ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາຊິມາລາວິວກ່ຽວກັບທີ່ວ່າປຶກອາໂລດເນາະ ທີ່ວ່າຂ້າພະເຈົ້າປະກອບໃຫ້ລູກຄ້າທາງຝັ່ງລາວເນາະ ຕົວນີ້ເນາະ ທາງນະຄອນຫຼວງ ທາງໄຊສົມບູນເນາະ ຕົວນີ້ເນາະ. ກ່ອນຈະເຂົ້າລາຍລະອຽດ ຂ້າພະເຈົ້າອະທິບາຍການຂົນສົ່ງຮ້ານຂອງຂ້າພະເຈົ້ານີ້ໃຫ້ຟັງເນາະ. ໜຶ່ງ ຂົນສົ່ງໂດຍລົດເມເນາະ, ສອງ ຂົນສົ່ງໂດຍບໍລິສັດເນາະ. ຜູ້ໃດສະດວກທາງໃດກໍສາມາດທີ່ວ່າສອບຖາມຫາເບີໂທຕາມໜ້າຈໍນີ້ໄດ້ເນາະ 91826709 ເນາະ. ສ່ວນພີຊີພີອາສາຈະເປັນຊື່ເຟສບຸກ ຫຼືວ່າຢູທູບເນາະ ມັນເປັນຊື່ດຽວກັນເນາະ. ຫຼືວ່າຢູ່ໃຕ້ຄລິບນີ້ມັນຈະມີຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ, ມັນຈະມີລິ້ງເຂົ້າເນາະ, ມັນຈະເປັນວັອດແອັບ ເຕເລແກຣມ ໄວເບີເນາະ ເຟສບຸກ ຢູທູບ ມັນຈະມີລິ້ງກົດເຂົ້າຢູ່ບ່ອນນີ້ເນາະ, ຄລິກເຂົ້າໄປຢູ່ບ່ອນຄຳອະທິບາຍເພີ່ມເຕີມເນາະ ປະມານນີ້ເນາະ. ອັນນີ້ຈະເປັນທີ່ວ່າລູກຄ້າທາງຝັ່ງລາວສັ່ງມາເນາະ ປຶກບ່ອນນີ້ທີ່ວ່າຄ່ອນຂ້າງເບົາເນາະ 3 ໂລ 1 ຂີດເນາະ 3 ໂລ 1 ຂີດເນາະ. ເທົ່າທີ່ຂ້າພະເຈົ້າເຄີຍປະກອບມານີ້ເບົາເນາະ ຕົວນີ້ເນາະ, ບໍ່ມີທີ່ວ່າຮ້ານໃດເບົາກວ່ານີ້ແນ່ນອນເນາະ ສຳລັບປຶກອາໂລດທໍ່ເອນີ້ເນາະ. ອັນນີ້ຈະເປັນທີ່ວ່າງານໄສ້ກ່ອນເນາະ ຕົວນີ້ເນາະ ຈະເປັນງານໄສ້ກ່ອນ ເປັນເບົາກະລິແກັດແປດແຫວນເນາະ. ຂ້າພະເຈົ້າທີ່ວ່າເກັບເບົາຫຍັງລຽບຮ້ອຍໝົດແລ້ວເນາະ ຕົວນີ້ເນາະ. ປຶກທີ່ວ່າຂ້າພະເຈົ້າປະກອບນີ້ສາມາດວາງພົນໄດ້ທີ່ວ່າ 90 ຫາ 150 ແມັດເນາະ ຕົວນີ້ເນາະ. ຈະເປັນກ້ອງ BSA ເນາະ 4 ໂລ 46 ຄູນ 44 AA ພິນເນາະ 4 ໂລ 46 ຄູນ 44 AA ພິນເນາະ ຕົວນີ້ເນາະ. ເປັນແກ້ວສຽງຄາບອນເນາະ ຄວາມຍາວຂອງມັນ 99.9% ເນາະ ຈະເປັນລາງ LT ເນາະ ຍາວ 40 ຊັງຕີແມັດເນາະ ຕົວນີ້ເນາະ ປະມານນີ້ເນາະ. ອັນນີ້ບ່ອນຈັບມືນີ້ຈະເປັນກິດໄມ້ເນາະ ຕົວນີ້ເນາະ. ຖ້າເປັນກິດຢາງນີ້ມີແຕ່ 3 ໂລເລີຍເນາະ 3 ໂລສູງໆເນາະ ທີ່ວ່າປຶກທີ່ວ່າຂ້າພະເຈົ້າປະກອບນີ້ ແຕ່ວ່ານີ້ຈະເປັນກິດໄມ້ໜັກໜ້ອຍໜຶ່ງເນາະ ປະມານນີ້ນະເນາະ. ລູກຄ້າທ່ານໃດສົນໃຈແບບໃດສາມາດອິນບັອກຫາ ຫຼືວ່າທັກຫາໄດ້ເນາະ. ອັນຈະເປັນຖັງຄາບອນ 0.5 ເນາະ ຖ້າວ່າຜູ້ໃດຢາກໄດ້ເບົານີ້ ເອົາຖັງຄາບອນ 0.42 ເນາະ ພໍດີ 2 ໂລປາຍເນາະ 2 ໂລ 7 ເນາະ 2 ໂລ 7 ຂີດເນາະ. ຖ້າວ່າຈະເອົາຖັງຄາບອນ 0.42 ເນາະ ຖ້າເປັນເອົາກິດຢາງນີ້ມັນຈະເບົາກວ່າເນາະ ປະມານນີ້ເນາະ. ອັນນີ້ຈະເປັນທໍ່ເອເນາະ ຂ້າພະເຈົ້າປະກອບຕາມທີ່ວ່າລູກຄ້າສັ່ງເນາະ ອອກແບບຕາມທີ່ວ່າລູກຄ້າສັ່ງເນາະ ປະມານນີ້ເລີຍເນາະ 3 ໂລ 1 ຂີດເນາະ ເບົາທີ່ສຸດເນາະ ເທົ່າທີ່ເຄີຍປະກອບໃຫ້ລູກຄ້າເນາະ. ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງ ຫຼືວ່າປະກອບຕາມທີ່ວ່າລູກຄ້າສັ່ງເນາະ. ຕົວນີ້ເກັບຫຍັງລຽບຮ້ອຍໝົດແລ້ວເນາະ ຕົວນີ້ເນາະ. ສຳລັບລຳນີ້ຂ້າພະເຈົ້າທີ່ວ່າຮັບປະກັນໃຫ້ທີ່ວ່າ 2 ປີເນາະ. ສຳລັບກ້ອງນີ້ຮັບປະກັນໃຫ້ 6 ເດືອນເນາະ. ສຳລັບເບົານີ້ຮັບປະກັນໃຫ້ທີ່ວ່າ 3 ເດືອນເນາະ. ສຳລັບລະຊໍຄໍນີ້ຮັບປະກັນໃຫ້ 1 ປີເຕັມເນາະ. ຜູ້ໃດສະດວກທາງໃດກໍສາມາດທັກຫາໄດ້ເນາະ. ບໍລິການດີແນ່ນອນເນາະ ຮ້ານຂອງພີຊີພີອາສານີ້ເນາະ ຈະບໍ່ຄືຮ້ານອື່ນເນາະ. ມີໃບຮັບປະກັນຫຼັງການຂາຍ 100% ເນາະ. ຖ້າກໍລະນີມີບັນຫາຫຍັງສາມາດປ່ຽນຄືນໄດ້ ຫຼືວ່າທົດແທນຄືນໄດ້ 100% ເນາະ ປະມານນີ້ເນາະ ຈະບໍ່ຄືຮ້ານອື່ນເນາະ ຂາຍແລ້ວແລ້ວໄປເລີຍເນາະ. ແຕ່ວ່າຮ້ານຂອງຂ້າພະເຈົ້າມັນຈະມີໃບຮັບປະກັນຫຼັງການຂາຍ 100% ເນາະ. ຜູ້ໃດຢາກຮູ້ລາຍລະອຽດຊັດເຈນສາມາດທັກຫາອິນບັອກຫາໄດ້ເນາະ ເບີໂທຕາມໜ້າຈໍນີ້ເລີຍເນາະ 91826709 ເນາະ. ທີ່ວ່າຂ້າພະເຈົ້າທີ່ວ່າອອກແບບ ຫຼືວ່າກ່ຽວກັບທີ່ວ່າປຶກອາໂລດ ຫຼືວ່າປະກອບມາໄດ້ຫຼາຍປີແລ້ວເນາະ ມີປະສົບການສູງແລ້ວເນາະ ຫຼາຍກວ່າ 10 ປີແລ້ວເນາະ. ຜູ້ໃດເຄີຍຕິດຕາມຢູທູບຂອງຂ້າພະເຈົ້າໜ້າຈະຮູ້ດີເນາະ ປະມານນີ້ແຫຼະເນາະ. ລູກຄ້າທ່ານໃດສົນໃຈແບບໃດອິນບັອກຫາໄດ້ເນາະ ຫຼືວ່າທັກຫາໄດ້ເນາະ. ອັນນີ້ຈະເປັນລາງ LT ເນາະ ຍາວທີ່ວ່າ 40 ຊັງຕີແມັດ ເກົ້າກຽວເນາະ ຕົວນີ້ເນາະ ເກົ້າກຽວເນາະ ເປັນລາງເກົ້າກຽວເນາະ ສາມາດຍິງລູກໄດ້ທົ່ວໄປເນາະ ສາມາດອິນບັອກຫາໄດ້ເນາະ. ຂ້າພະເຈົ້າທີ່ວ່າຕັ້ງໃຫ້ລູກຄ້າທາງຝັ່ງລາວນີ້ ຈະເປັນທີ່ວ່າຄວາມໄວລູກນີ້ 95 ແມັດຕໍ່ວິນາທີເນາະ 95 ແມັດຕໍ່ວິນາທີເນາະ. ເພາະວ່າລູກຄ້າທາງຝັ່ງລາວທີ່ວ່າເອົາລາງ 40 ຫາ 60 ແມັດວ່າຊັ້ນ ຂ້າພະເຈົ້າປະກອບຕາມທີ່ວ່າລູກຄ້າສັ່ງເນາະ ປະມານນີ້.